ໄປຫາ ຫຶ? ໄກ່ທອດເຂົ້າ. ໂອ້ ຄ່າສົ່ງຄ່າສ້າງຕາມທີ່ເຄີຍເຮັດມານີ້ນະ ກະວ່າ ອໍ ຊ່າງເພິ່ນແຈ້ງມາວ່າ 6 ລ້ານ. ຊ່າງເພິ່ນແຈ້ງມາວ່າ 6 ລ້ານ. ໄປສີກະສອບໜຶ່ງເພິ່ນຄິດແນວໃດນ້ອງ? ບໍ່ ໄປສີເຮືອນລຸງ. ອໍ ໄປສີເຮືອນລຸງ ເສຍຄ່າໄຟນຳກັນ. ໂດຍ ໄຟນີ້ເຈົ້າກໍຕໍ່ມາຈາກເຮືອນປ້າເຮືອນລຸງນີ້ເນາະ. ແມ່ນ. ເສຍຊ່ອຍເພິ່ນເດືອນເທົ່າໃດນ້ອງ? ບາງທີເດືອນລະຫ້າ ເອີ ເອົາ ໄປເດີ ເຮີ້ຍ ຊຸຍ ຊຸຍ ໂອ້ໂຕ ປາໂຕ ລາວໂລດ ສະວ່າຊັ້ນ ໂດດມາກິນຂອງລາວນີ້ເນາະ. ເອົາ ພີ່ນ້ອງເນາະ ຕັດພາບຕັດຊ່ອງມາອີກບາດນີ້ ກະຢູ່ບ້ານຊ່ອງຂອງນ້ອງຫົວເດີ ພີ່ນ້ອງເດີເນາະ. ມື້ນີ້ທາງບ່າວບຸນສາລະວັນເພິ່ນເນາະ ມີງົບ 20 ລ້ານກີບ ພີ່ນ້ອງເອີຍເນາະ. ທາງຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ປ່ຽນຝາເຊີລາໃສ່ບ້ານນ້ອງຫົວ. ໂອ້ຍ ພີ່ນ້ອງເນາະ ແຈ້ງຂ່າວດີໄປແຕ່ມື້ວານນີ້ແລ້ວແຫຼະເນາະ ດີອົກດີໃຈ. ແຕ່ກໍຍັງບໍ່ຮູ້ວ່າຊິພໍຄ່າສົ່ງຄ່າສ້າງຫຼືບໍ່. ທາງບ່າວບຸນເພິ່ນຊິເຂົ້າມາໂອ້ມາລົມນຳຊ່າງເພິ່ນມື້ນີ້ ພີ່ນ້ອງເນາະ. ບໍ່ຮູ້ວ່າທາງຊ່າງ ຫຼືວ່າທາງນ້າບ່າວນ້ອງຫົວເພິ່ນຢູ່ບໍ່ເດ້ເນາະ. ຫຼືວ່າເພິ່ນຊິຄິດເທົ່າໃດຫັ້ນນະ. ປະເມີນຄ່າວໆ ພີ່ນ້ອງເນາະ. ໄມ້ສະຫຼົງສະຫຼານີ້ກໍຊິມີປະມານ 10 ລ້ານ 10 ລ້ານໜ້ອຍໆ ປະມານນີ້ ພີ່ນ້ອງເນາະ. ແຜ່ນໜຶ່ງກໍ 120,000 ເນາະ 180 ບາດຕໍ່ແຜ່ນໜຶ່ງເນາະ. ຕັບໜຶ່ງກໍມີຫ້າແຜ່ນ. ບ້ານນ້ອງເພິ່ນກໍພື້ນຖານກໍແຂງແຮງຢູ່ເດ້ ພີ່ນ້ອງເນາະ ແຂງແຮງຢູ່ ຫຼືວ່າທົນທານຢູ່ເນາະ ເສົາໄມ້ຢ່າງດີເລີຍ. ມີແຕ່ປ່ຽນເສື້ອຜ້າໜ້າແພໃຫ້ ຕິດໜ້າຕົງໜ້າຕ່າງ ບານປະຕ່າງປະຕູໃສ່ນີ້ກໍ ໂອ້ຍ ພີ່ນ້ອງເນາະ ຕ່ອມມ່ອມຢູ່ແລ້ວນີ້. ມີສອງຕອນ ຝັ່ງນັ້ນເປັນຫ້ອງຄົວ. ພາປ້າລຸງເພິ່ນຍ່າງເບິ່ງ ພີ່ນ້ອງເນາະ. ຄອກໄກ່ຄອກກາເພິ່ນກໍມີຮຽບຮ້ອຍແລ້ວເນາະ. ເຮັດມຸງມາຈາກເຄິ່ງໜຶ່ງນີ້ ກໍໃສ່ຕາຂ່າຍບ່ອນດັງໄຟ ປິດຝາຂ້າງນັ້ນເນາະ. ໂອ້ ຖືວ່າງາມໂລດໄດ໋ ພີ່ນ້ອງເນາະ ຖ້າວ່າໄດ້ຝາເຊີລານີ້ກໍໄດ້. ກ່ອນອື່ນເດີພີ່ນ້ອງ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ. ຫຼັງຈາກທີ່ເຮົາພານ້ອງສອນເຂົ້າວັດວາ ພີ່ນ້ອງເນາະ ກໍພໍດີຖືກກັບເປັນມື້ວັນສິນວັນພະພໍດີເນາະ ພໍດີແຫຼະ ພີ່ນ້ອງເນາະ. ຕັກບາດຢາດນ້ຳທາງບ້ານເຮົາກໍໄດ້ເນາະ ໃສ່ບາດຢາດໂພະວ່າຊັ້ນຊະເນາະ. ເຮັດບຸນເຮັດກຸສົນ ເຮັດຖືກມື້ວັນພະນີ້ກໍດີເດ້ ພີ່ນ້ອງເນາະ. ທາງບ້ານ ຫຼືວ່າທາງພຸດເຮົານີ້ເນາະ ວັນສິນວັນພະນີ້ຊິພາລົງວັດເນາະ ລົງຈັງຫັນສັນເພນເນາະ ທາງບ້ານບ່າວເຜິ້ງກໍໄດ້ເນາະ. ພໍດີໄດ້ທາງນ້ອງສອນເພິ່ນໄປນຳມື້ນີ້ກໍໄດ້ ໄປແລ້ວແລ່ນເຂົ້າປ່າມັນລາວຄືເກົ່າ ພີ່ນ້ອງເນາະ. ນີ້ແຫຼະ ຊິມາຫາທາງນ້ອງຫົວເພິ່ນກ່ອນເນາະ. ຢູ່ເຮືອນຢູ່ບໍ່ເດ້ນ້ອງຫົວນີ້ເນາະ? ຄືຈະວ່າທາງນ້ອງຫົວເພິ່ນໄປຊື້ອີສັງກີ້ນີ້ ທາງນ້ອງເພິ່ນໄປຊື້ເຄື່ອງປຸງມາໃສ່ແກງໜໍ່ໄມ້ ພີ່ນ້ອງເນາະ. ລໍຖ້ານ້ອງເພິ່ນຈັກໜ່ອຍເສຍກ່ອນ ພີ່ນ້ອງເນາະ. ຊື້ໃນໝູ່ບ້ານນີ້ແຫຼະ. ລໍຖ້ານ້ອງເພິ່ນກ່ອນ ພີ່ນ້ອງເນາະ. ເອົາ ທາງນ້ອງເພິ່ນມາແຕ່ໃສນ້ອງລະ? ໄປຊື້ຂະໜົມ. ສະບາຍດີ. ໂດຍ ສະບາຍດີ. ຊື້ຂະໜົມ. ໂອ້ ມີເມນູຫຍັງມື້ນີ້ ຄືວ່າໃສ່ຂະໜົມ? ແກງໜໍ່ໄມ້ໃສ່ຂະໜົມ. ໂດຍ. ໂອ້ ຄືຊິແຊບ ບໍ່ໃຫ້ເວົ້າ ພີ່ນ້ອງເນາະ. ເອົາ ໄປ ຊິພາປ້າລຸງ FC ໄປເບິ່ງນ້ອງເພິ່ນແກງໜໍ່ໄມ້. ເຈົ້າແກງ ຫຼືວ່າທາງຕູ້ແມ່ແກງລະ? ນ້ອງແກງກໍໄດ້ ແມ່ແກງກໍໄດ້. ເນາະ ໃຫ້ແມ່ແກງ. ເອີ ເນາະ ແກງຊິແຊບ. ອັນ ສະບາຍດີທາງຕູ້ແມ່. ໂດຍ ເນາະ. ໂອ້ຍ ເຈົ້າກັບແມ່ແກງໃຜແຊບເນາະ? ແມ່. ຊັ້ນວ່າເຈົ້າແກງບໍ່ແຊບບໍ່? ແຊບຢູ່. ກໍແຊບຄົນລະແບບເນາະ. ເອົາ ອັນນີ້ກໍບໍ່ໄດ້ມີປະຕູບໍ່ເນາະ? ໂດຍ ບໍ່ມີ. ທາງບ່າວເຜິ້ງເຮົາກໍສັງເກດ ພີ່ນ້ອງເນາະ. ຍາມຄືນມາກໍປິດປຶບລົງເນາະ ລົມພັດກໍປິວແຜລມໆຢູ່ເນາະ. ເອົາ ມື້ນີ້ທາງຕຳກົກຕຳເກີຍຊິເຂົ້າມາໂອ້ລົມເລື່ອງທາງຊ່າງ ປະເມີນວ່າຄ່າຊົງຄ່າສ້າງບ້ານເຈົ້ານີ້ຊິເທົ່າໃດ? ບໍ່ຮູ້ຄືກັນ ແຕ່ ທາງ ນ້າບ່າວເພິ່ນໄປແລ້ວ. ເພິ່ນໄປໃສເນາະ? ໄປໄຮ່. ໄປເຮັດວຽກຢູ່ໄຮ່. ໂດຍ. ເພິ່ນຮູດເຂົ້າບໍ? ແມ່ນ ໄປເຮັດເຮືອນ ເພິ່ນໄປເຮັດເຮືອນ. ໂອ້ ໄປເຮັດເຮືອນ ເພິ່ນມີວຽກປະຈຳຢູ່ເນາະ. ຢູ່ບ້ານເມືອງຈັນ. ຢູ່ບ້ານເມືອງຈັນນີ້. ໂດຍ. ເພິ່ນເຮັດເຮືອນປູນບໍ່ແມ່ນ ຫຼືເຮືອນໄມ້? ເຮືອນໄມ້. ອໍ ບໍ່ແມ່ນເນາະ ຕອນແລກຄິດວ່າຖ້າເຮືອນປູນນີ້ຊິແມ່ນບ້ານຫຼັງນັ້ນ ເພາະວ່າເຮົາຜ່ານຢູ່ພີ່ນ້ອງເນາະ ກໍຊິໄດ້ແວະຖາມເພິ່ນເລີຍຫັ້ນນະ. ຕອນທ່ຽງນີ້ເພິ່ນບໍ່ມາບໍ? ມາເນາະ. ຈະເຮືອນປູນ. ເຮືອນປູນ. ຢູ່ບ້ານເມືອງຈັນນີ້. ບ້ານເມືອງຈັນຢູ່ຮິມຖະໜົນບໍ່? ແມ່ນ. ຮິມທາງບໍ່? ແມ່ນ. ອໍ ຢ້ານແມ່ນແລ້ວຊັ້ນເນາະ ຢ້ານແມ່ນຊຸດທີມງານອ້າຍເພິ່ນ ທີ່ເພິ່ນຊື່ຫຍັງກໍນ້ອງ? ອຸ່ນ. ຮະ? ອຸ່ນ. ຊ່າງອຸ່ນ. ແມ່ນ. ເພິ່ນເປັນນາຍບ້ານພ້ອມບໍ່? ບໍ່. ອອກແລ້ວ. ເພິ່ນອອກແລ້ວເນາະ. ກໍບໍ່ເຮັດເຮົາ. ເຮັດເຊີງ. ໝົດອັນນັ້ນ ທີມງານເຂົາເຈົ້າຫັ້ນ ຫ້າຄົນຫັ້ນ ເຂົາເຈົ້າເຮັດຫ້ອງນ້ຳຊະ. ເຮັດຫ້າຄົນ ໂອ້ ຈັ່ງພໍເນາະ ຫ້ອງນ້ຳເນາະ ເພິ່ນຈະແລ້ວໄວ ມື້ເຄິ່ງ ຕີໄປກະສອງມື້ພີ່ນ້ອງເນາະ. ຖືວ່າວ່ອງໄວທັນໃຈເນາະ. ເປັນນ້າບ່າວແທ້ໆນີ້ບໍ່ເນາະ? ແມ່ນ. ເປັນນ້ອງຊາຍຂອງພໍ່. ເປັນນ້ອງຊາຍຂອງພໍ່. ແມ່ນ. ເປັນນ້າບ່າວນ້ອງຊາຍຂອງພໍ່ ເປັນຍາດທາງພໍ່ວ່າຊັ້ນຊະພີ່ນ້ອງເນາະ. ເພິ່ນກະຊິຄິດເທົ່າໃດເດ້ເນາະ ຖ້າວ່າເຮົາແອ້ມເສື້ອຜ້າໃຫ້ບ້ານເຈົ້າໃໝ່ນີ້ເນາະ ເພິ່ນກະຊິຊ່ອຍລູກຊ່ອຍຫຼານຢູ່ຫັ້ນແຫຼະເນາະ. ກໍບໍ່ຮູ້ຄືກັນ. ເນາະ ກໍໃຫ້ທາງເຈົ້າແຫຼະເວົ້າຊ່ອຍນຳ ຂໍນຳເພິ່ນແຫຼະເນາະ. ນຳນ້າບ່າວນີ້ເນາະ ເອີ້ນນ້າບ່າວນີ້ເນາະນ້ອງເນາະ. ໂດຍ. ເນາະ ໄປຫາ ຫຶ? ໄກ່ທອດເຂົ້າ. ໄກ່ ໂອ້ ທາງນັ້ນຄືຮ້າຍແທ້ນະ ແມ່ນຫຍັງອັນນັ້ນ? ໂອ້ ບໍ່ແມ່ນໄກ່ເດ້ພີ່ນ້ອງ ເປັດເນາະ. ໄປໆ ລົງໄປເຝົ້າເຂົ້າເຮົານ້ອງໄປ. ເນາະ ຕາກເຂົ້າໄວ້ ລົງໄປໂອ້ລົມກັນຢູ່ຕາລ່າງກໍໄດ້ເນາະ. ໃຫ້ທາງຕູ້ແມ່ເພິ່ນແກງໜໍ່ໄມ້ ຊັ້ນກໍກຸຈີອາບັງ ກະຈີນ ກຸຈີນເນາະ ໂອ້ຍ ກະຈີເດ້ພີ່ນ້ອງເນາະ. ເຂົ້າເພິ່ນກະສີຕ່າງກັນພີ່ນ້ອງເນາະ ສີນ້ຳຕານເຂັ້ມນັ້ນຊິແມ່ນເຂົ້າເກືອກໂຄນ ຫຼືວ່ານ້ຳຖ້ວມເນາະ. ອັນນີ້ສີເຫຼືອງ ເຫຼືອງນ້ຳຕານນີ້ກະເປັນເຂົ້າທີ່ວ່າຢູ່ໃນຕົ້ນ ເຂົ້າແຫ້ງປົກກະຕິເນາະ. ເອົາ ລໍຖ້ານ້ອງເພິ່ນຈັກໜ້ອຍພີ່ນ້ອງເນາະ ເພິ່ນຍັງຂຶ້ນໄປເອົານ້ຳໃນມາເສີບໃຫ້ຢູ່. ປະມານວ່າເທົ່າໃດລຸງ? ຄ່າສົ່ງຄ່າສ້າງຕາມທີ່ເຄີຍເຮັດມານີ້ນະ ກະວ່າ ກໍຊ່າງເພິ່ນແຈ້ງມາວ່າ 6 ລ້ານ. ຊ່າງເພິ່ນແຈ້ງມາວ່າ 6 ລ້ານ. ກໍຊິຕ້ອງຕໍ່ນຳເພິ່ນຈັກ 5 ລ້ານແຫຼະ. ໂດຍ ເອົາ ບໍ່ໄດ້ເອີ້ນເຮົາ. ເອົາ ທາງນ້ອງຫົວເພິ່ນວ່າໃຫ້ໂທນ້າບ່າວມາໂອ້ລົມກັບທາງບ່າວບຸນເລີຍກໍໄດ້ວ່າຊັ້ນຊະເນາະ. ຈັ່ງຊິໄດ້ຮູ້ລາຄົມລາຄາ. ແຕ່ທາງລຸງຈັນປະເມີນມານີ້ປະມານ 6 ລ້ານເນາະລຸງເນາະ. ລາວເວົ້າເອງລາວນະ. ເພິ່ນເວົ້າ 6 ລ້ານ. ທາງມາ ເຂົາວ່າມາໜ້າງານແທ້ກໍຊິຕໍ່ລອງລົງຈັກຫ້າເນາະ. ທາງບ່າວບຸນເພິ່ນມີຢູ່ 20 ຊື້ໄມ້ເຊື້ອລານີ້ກໍ ໂອ້ 60 70 ຜູ້ໃດນີ້ເນາະ. 70 ແຜ່ນພຸ້ນແຫຼະ. 70 ແຜ່ນ ບານວົງກອງວົງກົບອີກບາດນີ້ເນາະ. ນັອດຫຍັງນະ ຫຼາຍຢ່າງຢູ່. ນັອດອີກ ຍັນໄມ້ 48 ກໍໄດ້ຊື້ອີກ ເພາະວ່າເຮັດໂຄງເຮັດຫຍັງມັນ ເພາະວ່າເພິ່ນເຮັດແຕ່ກີ້ມັນເປັນແປ້ນນະພີ່ນ້ອງເນາະ ໄມ້ມັນຍາວບາດນີ້ເນາະ ມັນຊິແຂງ ມັນຊິໜຽວ ມັນລະຊິບໍ່ຫັກ. ເຮົາຕ້ອງເຮັດເສັ້ນໃໝ່ອີກ ຖ້າບໍ່ໃສ່ເສັ້ນໃໝ່ໃຫ້ມັນຖີ່ເທົ່ານີ້ ມັນຊິຫັກໄປເນາະ. ປາດ ທາງນັ້ນ ຊີ້ແຫຼະພີ່ນ້ອງເນາະ ທາງບ້ານເພິ່ນ ຖ້າວ່າເຂົ້າບໍ່ແຫ້ງກໍຊິມາລຳບາກຕາກໄລ່ໄກ່ອີກເນາະ. ຖ້າວ່າຜູ້ບໍ່ເຝົ້ານີ້ກໍໄກ່ການານ້ຳກິນເບິດເຂົ້ານີ້ເນາະ ເບ້ກໍກິນໄດ້ນີ້ຮະ. ບໍ່ມີໄມ້ກວາດບໍ່ນ້ອງ? ໄມ້ທີ່ເປັນເລັບເສືອນະ. ໄມ້ກວາດທານະ ແບບກວາດບໍ່ຕ້ອງໃຊ້ມືເດ້. ບໍ່ເຄີຍໃຊ້. ບໍ່ເຄີຍໃຊ້ເນາະ. ທາງບ້ານນ້ອງເພິ່ນ ຊາວບ້ານເຮົາເພິ່ນໃຊ້ ເພິ່ນເອີ້ນໄມ້ອັນ ໄມ້ກວາດທາ ບ້ານເຮົາເອີ້ນເນາະ. ໃຊ້ມືຊາວເລີຍເນາະ. ຖ້າມັນບໍ່ແຫ້ງ ເຮົາກໍໄດ້ມາຕາກຈັ່ງຊີ້ແຫຼະເນາະນ້ອງເນາະ. ມັນແຫ້ງ ເຮົາກໍຊິໄດ້ສະລາວຂຶ້ນ ມັນກໍຄົນລະສີເລີຍພີ່ນ້ອງເນາະ. ນີ້ເຂົ້າລີບອັນນີ້. ນ້ອງກໍເຄີຍຕຳເຂົ້າຢູ່ບໍ່? ເຄີຍຢູ່. ເຄີຍຢູ່ເນາະ. ແຕ່ດຽວນີ້ທາງບ້ານ ໃນບ້ານນີ້ມີໂຮງສີບໍ່? ໃນບ້ານນີ້ມີໂຮງສີບໍ່? ໄປສີກະສອບໜຶ່ງເພິ່ນຄິດແນວໃດນ້ອງ? ບໍ່ ໄປສີເຮືອນລຸງ. ອໍ ໄປສີເຮືອນລຸງ. ໂດຍ ມີແຕ່ເສຍຄ່າໄຟນຳກັນ. ໂດຍ ເນາະ ໃຄແນ່ແຕ່ ຍາດຕິພີ່ນ້ອງເພິ່ນ. ເພາະວ່າໄຟມັນກໍຕໍ່ແຕ່ເຮືອນລຸງ. ໄຟທີ່ເຈົ້າກໍຕໍ່ມາຈາກເຮືອນປ້າເຮືອນລຸງນີ້ເນາະ. ແມ່ນ. ເສຍຊ່ອຍເພິ່ນເດືອນເທົ່າໃດນ້ອງ? ບາງທີເດືອນລະ 50 ພັນ. ບາງທີກໍເດືອນໜຶ່ງ 50 ພັນ. ໂດຍ ໂດຍ ໂອ້ ດີ ດີເລີຍເນາະ. ແສນໜຶ່ງກໍເອົາກັນຄົນລະ 50. ໂອ້ ເຮົາສະເລ່ຍໄລ່ຄົນລະເຄິ່ງເລີຍເນາະ. ແມ່ນ. ແລະເນາະ ທາງອັນປ້າລຸງເພິ່ນກໍວ່າໃຫ້ທາງນ້ອງເພິ່ນ ປາດ ໂຕນີ້ຄືຄວັນແທ້ ເຂົ້າມັນເກືອກຂີ້ຕົມ ແມ່ນບໍ່ນ້ອງ? ຄວັນກຸ້ມຢູ່ໜ້ອຍເນາະ. ກໍບໍ່ເປັນຫຍັງດອກພີ່ນ້ອງ ທາງນອກ ເວລາເຮົາໄປສີກະ ທາງໃນກໍແຕກອອກມາກໍເປັນເມັດເຂົ້າຄືເກົ່າ ແລ້ວກະເຮົາມາເຮົາກໍລ້າງກໍໄດ້ເນາະ ລ້າງເອົາ. ໂອ້ຍ ລຳບາກບໍ່ລຳບາກພີ່ນ້ອງເນາະ. ເກັບຍາກເດ້ ເຂົ້າຖືກນ້ຳນີ້ເນາະນ້ອງເນາະ. ຂະໜາດເຂົ້າລົ້ມ ບ້ານເຮົາເຂົ້າລົ້ມຊື່ຍັງວ່າເກັບຍາກ ອັນນີ້ເຂົ້າແຊ່ນ້ຳອະພີ່ນ້ອງເນາະ. ທາງບ້ານນ້ອງເພິ່ນນີ້ຊິຮູດເອົາແຕ່ປາຍມັນເນາະ ແລ້ວກໍຖິ້ມໄວ້ເບິດຕົ້ນເລີຍ. ທາງບ້ານເຮົານີ້ກ່ຽວແລ້ວກໍມາປັ່ນ ຫຼືວ່າມາປັ່ນເຂົ້າຫັ້ນນະພີ່ນ້ອງເນາະ ຫຼືວ່າມາຟາດເຂົ້າເນາະ ແລ້ວກໍຈັ່ງມາສີ. ບ້ານນ້ອງເພິ່ນນີ້ຊິຮູດ ຮູດແລ້ວກໍມາຢຽບບໍ່ນ້ອງ? ຮູດມາແລ້ວກໍມັນເປັນຮວງມາແລ້ວກໍຢຽບບໍ່? ຢຽບໃຫ້ມັນອອກມາເປັນເມັດຈັ່ງຊີ້ເນາະ. ໂອ້ຍ ວິ່ງໂລດ ນັ່ງຫຼາຍກໍວິ່ງໂລດ. ຕາມຕິດຊີວິດນ້ອງຫົວວ່າຊັ້ນຊະເນາະ. ເອົາ ພັກຈັກໜ້ອຍໃຫ້ນ້ອງໄປເຂົ້າຫ້ອງນ້ຳຫ້ອງໃນກ່ອນ ລ້າງມື. ເອົາ ຊິພາໄປເບິ່ງນ້ອງເພິ່ນລ້າງມືເລີຍກໍແລ້ວກັນ ຄັນຊັ້ນກໍໄດ້ພີ່ນ້ອງເນາະ. ເປັນໃດນ້ອງ ແຫ້ງແລ້ວບໍ່ຫ້ອງນ້ຳຫ້ອງໃນ? ໂດຍ ແຫ້ງ. ໃຊ້ແລ້ວບໍ່? ໃຊ້ແລ້ວ. ໃຊ້ຮຽບຮ້ອຍເນາະ. ທາງຕູ້ແມ່ເດ້ ເພິ່ນວ່າໃດ? ຕູ້ແມ່ຍັງບໍ່ທັນໄດ້ໃຊ້. ຕູ້ແມ່ຍັງບໍ່ທັນໄດ້ໃຊ້ຊ້ຳ. ໂອ້ຍ ບໍ່ກ້າເຂົ້າຊ້ຳບໍ່ຈັກ. ບໍ່ກ້າເຂົ້າ. ຫັ້ນນາເນາະ ວ່າແລ້ວເນາະ. ເນາະ ທາງຕູ້ແມ່ເພິ່ນຍັງບໍ່ກ້າເຂົ້າຢູ່ວ່າຊັ້ນຊະເນາະ. ໃສ ລົດເຂັນຄືວ່າມັນດັງມື້ນະ ຈະບໍ່ໄດ້ດັງເນາະ ດັງຢູ່ເນາະ. ດັງອັນເຫຼັກທີ່ເພິ່ນນັ້ນຊື່ພີ່ນ້ອງ ລໍ້ທີ່ເພິ່ນອັດຈາລະບີມາແລ້ວບໍ່? ດຽວຊິໃຫ້ທາງນ້າບ່າວເພິ່ນເອົາຈາລະບີມາອັດໃຫ້ອີກເນາະ ອັດຈາລະບີໃນລໍ້ລູກປືນ ມັນຈຶ່ງຊິບໍ່ໄດ້ແຕກ ມັນຈຶ່ງຊິໄດ້ໃຊ້ງານແບບຍາວນານໄປເລີຍຫັ້ນນະເນາະ. ກໍມີແຕ່ນີ້ແຫຼະພີ່ນ້ອງເນາະ ໄດ້ເຝົ້າເຂົ້າເຝົ້າອັນນີ້ແຫຼະ ເພາະວ່າທາງໄກ່ຊິມາກິນເນາະ. ມາແລ້ວພຸ້ນ ນ້ອງຫົວມາແລ້ວພຸ້ນ ໂຈນມາແລ້ວ ບັກໂຈນມາແລ້ວ. ໄກ່ບ້ານເຈົ້ານີ້ເອີ້ນຫຍັງ? ຣວຍ. ຣວຍ ຣວຍ ຕະເບີນຣວຍ ຊິບໍ່? ຕະເບີນນີ້ບໍ່ມີເດ້ເນາະ. ເນາະ ຂ້ອຍຈະວ່າໄລ່ໄກ່ ເຊີ ໄກ່ຊິຈັກຊິເວົ້າແນວໃດ. ນ້ອງເພິ່ນກໍຍັງບໍ່ທັນໄດ້ປ່ອຍໄກ່ ຢ້ານມັນຕິດພາກວ່າຊັ້ນຊະ. ຈັກໂຕນ້ອງ ຈັກໂຕໄກ່ເຈົ້າ? ເກົ້າໂຕ. ເກົ້າໂຕ. ໂອ້ ກຳລັງເລກສວຍເລກງາມເນາະ. ຂັງໄວ້ກ່ອນ ໃຫ້ເພິ່ນລຶ້ງຄອກລຶ້ງຫຍັງ ຮູ້ຈັກບ່ອນຫຼັບບ່ອນນອນແລ້ວຈຶ່ງປ່ອຍເນາະ. ໂດຍ. ຊື້ມາໄດ້ຈັກມື້ແລ້ວກໍໄຂ່ເລີຍໄກ່ເນາະ. ໂຕກໍສ່ຳຊື້ອັນງົວແມ່ລູກອ່ອນແຖມລູກແມ່ທ້ອງແລ້ວອັນນີ້ເນາະ. ໂດຍ. ຄົນດວງດີ ເຂົ້າປ່າກໍພໍ້ເຫັດ ຄົນດວງບໍ່ດີ ເຂົ້າໄປຫາເຫັດກໍພໍ້ຂີ້. ທາງບ້ານເຈົ້າກໍມີບໍ່ນ້ອງເຫັດ? ເຫັດຫຍັງ? ເຫັດປວກນີ້ນະ. ມີ ແຕ່ຍາມມັນອອກ. ຍາມເດືອນເຈັດ. ເວລາບະ ຊຸມເຈົ້າໄປຫາ ໄປຫາຕາມປ່າມັນບໍ່ ຫຼືວ່າ ແຖວແຄມເຊ? ໂອ້ ແຖວແຄມເຊ. ມື້ໃດຊິໄປຂຸດຈິຫຼໍ່ອີກ? ມື້ອື່ນກໍໄດ້. ມື້ອື່ນໄປຈັກໂມງ? ໄປແຕ່ 6 ໂມງພຸ້ນແຫຼະ. ປາດ ໄປແດດມັນບໍ່ໄຫວ. ໄປແດດມັນບໍ່ໄຫວເນາະ. ແມ່ນ ໜ້າມືດເຂົ້າ ແມ່ນຄຳນ້ອງເພິ່ນພີ່ນ້ອງເນາະ ຫາຢູ່ຫາກິນຕ້ອງຫາແຕ່ເຊົ້າ. ຈິລໍເບິດອີກເດືອນນີ້ນີ້ກໍບໍ່ແຊບແລ້ວບັດນີ້ເນາະ. ມັນໂຫະພີ່ນ້ອງເນາະ ໃນທ້ອງໃນໄສ້ບໍ່ມີຫຍັງ. ຢາກໄປນຳໜ້ອຍເນາະ ທາງປ້າລຸງຢາກເຫັນພາບບັນຍາກາດນັ້ນ. ຢາກໄປຢູ່. ແມ່ນ ໄດ້ໄປແຕ່ເຊົ້າ. ນ້ອງເພິ່ນໄປແຕ່ເຊົ້າພີ່ນ້ອງເນາະ. ຕື່ນ 6 ໂມງແລ້ວໄປ. ຕື່ນ 6 ໂມງເນາະ. ໂອ້ ຂ້ອຍຕ້ອງຕື່ນຕີ 5 ເຄິ່ງເດ້ ເພື່ອມາອາບນ້ຳ ເພື່ອແລ່ນອອກມາອີກບາດນີ້ເນາະ. ປາດໂທ້ ເອີບ ເອົາ ໄປເດ້ແມ່ ເຮີ້ຍ ຊຸຍ ຊຸຍ ໂອ້ໂທ້ ປາດໂທ້ ລາວໂລດ ສະວ່າຊັ້ນ ໂດດມາກິນຂອງລາວນີ້ເນາະ. ຄຳວ່າໄກ່ຍັງທຳມະດາ ຕອດກິນທີລະເມັດສອງເມັດ ເຈີເປັດນີ້ຫາຍລົງເປັນອັນກະສອບເລີຍໄດ໋ນີ້ເນາະ. ເອີຍ ບໍ່ໄດ້ ເພິ່ນມີຕຽງອີກອັນໜຶ່ງນີ້ ຄືຊິຄັກຢູ່ນີ້ເນາະ ຫາມມາໄວ້ຮົ່ມນີ້. ເນາະ ເຂົ້າທ່າຢູ່ເດ້ນີ້. ເບິ່ງ ອັນນີ້ກໍຊິຫັກແລ້ວພີ່ນ້ອງເນາະ. ໃສ ຮະ ໄມ້ກະດອກເບິດຊ້ຳເນາະ ເຈັດກິ້ວອີກແລ້ວ. ເອົາ ເອົາ ໂອ້ຍ ເຮັດໄລ່ໄປໄກໆນ້ອງ. ເປີດນົມໃຫ້ເບິ່ງ ແດງຈຶ່ງຄື ຮະ ແດງ ຄິດແດງບໍ່? ໂອ້ຍ ບັກໄປບາດນີ້ເນາະ. ແມ່ນ້ອງວີເປີດອັນວ່າຈິໃຫ້ເບິ່ງມື້ກີ້ນີ້ ຂ້ອຍກໍບໍ່ໄດ້ ຂ້ອຍກໍຈິເອົາເລີຍ ບໍ່ໄດ້ຕັດອອກ. ໂອ້ ເນາະ ແລ້ວກັນພີ່ນ້ອງເນາະ. ຄັກວ່າ ແຮງມີຄລິບເທົ່າໃດມັນແຮງ ຊ່ຳຜີປອບ ຊ່ຳຄົນໂສ້ແລ້ວນີ້ເນາະ. ມ່ວງເຂົ້າລາວກໍໄດ້ ມ່ວງເລີຍ. ເນາະ ເອົາ ນັ່ງເບິ່ງເປັດເບິ່ງໄກ່ນຳນ້ອງເພິ່ນນີ້ແຫຼະພີ່ນ້ອງເນາະ. ມາເຮືອນຫຼັງນີ້ພີ່ນ້ອງເນາະ ເປັນເອກະລັກເລີຍ ກໍຄືສຽງຄົກກັບສຽງສາກເດີເນາະ. ຖ້າວ່າມາແລ້ວບໍ່ໄດ້ຍິນສຽງຄົກສຽງສາກ ແມ່ນມາຜິດເຮືອນໂລດເນາະ. ມາຍາມໃດນີ້ຄົກນີ້ກ້ອງກັງວານຂະໜາດເນາະ ຕຸຍ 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 ຕຸຍຢູ່. ແຕ່ຜູ້ຈິລໍໄປແຕ່ 6 ໂມງຊ່ຳນີ້ຈຶ່ງມາໄດ້. ໂດຍ ໂດຍ ໄປແຕ່ 6 ໂມງ. ອັນນີ້ກໍຈັກໂມງແລ້ວນີ້ 10 ໂມງບໍ່ຈັກ 11 ໂມງບໍ່ຈັກນີ້ເນາະ. ມື້ວັນສິນວັນພະພໍດີມື້ນີ້ ຄືນ້ອງໄປມື້ວານນີ້ ໄປແຕ່ 7 ໂມງ 12 ໂມງມາລະໄດ້. ໄດ້ຫຼາຍເນາະ. ແມ່ນ. ມີໂອກາດອ້າຍຢາກໄປນຳຢູ່ເນາະ ທາງປ້າລຸງເພິ່ນຢາກເຫັນ. ມັນໄກ ຢ້ານເມື່ອຍ. ໂອ້ຍ ບໍ່ເມື່ອຍດອກ. ຢ້ານສະອາຍເມື່ອຍ. ໂອ້ຍ ອ້າຍປີນພູມາສາມສີ່ລູກຍັງບໍ່ເມື່ອຍ. ເອົາ ວ່າບໍ່ເຊື່ອເດ້ນີ້ ຈະໄປເບິ່ງໂລດນຳຄລິບນ້ອງສອນນະ. ອ້າຍພາເຂົາ ລາວພາອ້າຍເຂົ້າໄປອັນສວນກ້ວຍເນາະ ບໍ່ມີເມື່ອຍ ເຈັບແຕ່ກົ້ນ ເພາະວ່າອ້າຍບໍ່ໄດ້ຍ່າງ ອ້າຍນັ່ງໄປ ນັ່ງລົດເຂົ້າໄປ. ເມື່ອຍແຫຼະ ຍ່າງຫຼາຍ. ຍ່າງເຂົ້າວ່າມັນເປັນທຳມະຊາດນີ້ກໍມ່ວນຢູ່ເນາະ ຕາມຮິມສອກຮິມເຊ. ບັນຍາກາດຍ່າງຮິມເຊນີ້ບໍ່ໄດ້ພົບພໍ້ແຕ່ດົນເດ້ພີ່ນ້ອງເນາະ ຕັ້ງແຕ່ນ້ອຍໆຈົນໃຫຍ່ມາເນາະ. ຢູ່ບ້ານກໍມີແຕ່ໄປເລາະຮິມຫ້ວຍ ມາບາດນີ້ຊິໄດ້ເລາະຮິມເຊ. ຕິດຕາມເບິ່ງນຳກັນອີກເນາະ ແລະ ໂອກາດໜ້າຟ້າໃໝ່ວ່າຊັ້ນຊະເນາະ. ແລ້ວກະ ແລະ ເບິ່ງກະກາລະເວລານຳວ່າ ເຊັກສະພາບຮ່າງກາຍວ່າຕຽມຄວາມພ້ອມສ່ຳໃດໄປກັບນ້ອງຫົວນີ້ເນາະ. ເບິ່ງແຕ່ລາວວ່າຍນ້ຳກໍພໍພີ່ນ້ອງເນາະ. ເນາະ ເອົາ ອ້າຍຊິໄປເບິ່ງຊື່ໆດອກ ອ້າຍບໍ່ຂຸດດອກ ອ້າຍຊິຂຸດຊ່ອຍສອງໂຕເດີຊະເດີ. ໂດຍ. ໄດ້ສອງໂຕລະຊິພໍເດີ. ເນາະ ເວົ້ານົວຫົວມ່ວນພີ່ນ້ອງເນາະ. ຖ້າວ່າປ້າລຸງ FC ເນາະ ຄອມເມັນກັນເຂົ້າມາພີ່ນ້ອງເນາະ ວ່າຢາກເບິ່ງວິຖີຊີວິດນ້ອງເພິ່ນແບບໃດແນວໃດເນາະ. ຖ້າວ່ານ້ອງເພິ່ນເຮັດໄດ້ ຫຼືວ່າເຮົາເຮັດໄດ້ ກໍຊິໃຫ້ນ້ອງເພິ່ນນຳພາໄປເບິ່ງ ໄປທຳ ໄປຊົມເນາະ. ອັນຂຸດຈິລໍນີ້ແນ່ນອນພີ່ນ້ອງເນາະ ໄດ້ຢູ່ດອກເນາະ ສ່ຳນີ້ເນາະ. ມີຫຍັງອີກຊີວິດປະຈຳວັນເຈົ້າເນາະ? ມີແຕ່ຂຸດຈິລໍແລ້ວໄປຫາໜໍ່ໄມ້. ຫາໜໍ່ໄມ້ ຫາໜໍ່ໄມ້ນີ້ ຫາຟືນນຳ. ແມ່ນ. ຟືນທີ່ ອັນນີ້ພີ່ນ້ອງເນາະ ຟືນທີ່ດັງໄຟນະ. ໄປຫາໃສຟືນນີ້? ຢູ່ປ່າພຸ້ນແຫຼະ ແຖວສວນ. ແຖວສວນທີ່ເພິ່ນຕັດທາງໃຫ້ ເພິ່ນຖິ້ມໄວ້ເນາະ ແລ້ວກໍໄປຕັດເອົາ ແລ້ວກໍໄປພາຍໃສ່ກັນກະສອບອັນນີ້ມາບັດນີ້ພີ່ນ້ອງເນາະ. ກະສອບອັນນີ້ນີ້ ທີ່ແມ່ເພິ່ນພາຍມາມື້ວານນີ້. ເອົາ ແຕ່ຟືນນີ້ກໍເປັນອີກປັດໄຈໜຶ່ງພີ່ນ້ອງເນາະ ທາງພາກນ້ອງເພິ່ນນີ້ ທາງເຂດເຊໂປນນີ້ ຄືວ່າໃຜໄປໃສກໍຕາມພີ່ນ້ອງ ໄດ້ມາໂລດດອກ ຟືນຕິດກະເປົາເປ້ມານຳ. ບາງຄົນກໍແບກມາເນາະ ບາງຄົນກໍໃສ່ເປ້ມາ ບາງຄົນກໍລາກແກ່ມາ ແລ້ວແຕ່ວິທີຂອງໃຜຂອງເພິ່ນເນາະ. ບາງອັນກໍໄມ້ດຳໄມ້ຫຼອນ ມີເບິດທຸກໄມ້ນະເນາະ. ບາງຄົນກໍໄປຕັດ ປາໃສ່ກະສອບແບກມາເນາະນ້ອງ. ສ່ວນມາກນີ້ຈະເອົາມາແບບໃດຊະ? ຕັດແລ້ວໃສ່ກະສອບ. ເອົາມາຮອດເຮືອນແລ້ວກໍພ້ອມໃຊ້ເລີຍເນາະ. ແມ່ນ. ແຕ່ໄປຫາເກັບແຖວນີ້ບໍ່ໄດ້ ມັນບໍ່ມີເນາະ. ບໍ່ມີ. ຊາວບ້ານກໍຕ່າງຄົນກໍຕ່າງເກັບພີ່ນ້ອງເນາະ. ເອົາ ມີແຕ່ມື້ໜ້າມື້ໃນພຸ້ນແຫຼະພີ່ນ້ອງເນາະ ຈະໃຫ້ນ້ອງເພິ່ນພາໄປລ່າລົດໄຟໃຕ້ດິນເນາະ ແມ່ນບໍ່? ໂດຍ. ຈິໂປມວ່າຊັ້ນເນາະ. ບາງຄົນລຽກຈິນາຍ ບາງຄົນກໍລຽກຈິຫຼໍ່ເນາະ. ບ້ານເຮົາເອີ້ນຈິຫຼໍ່ເດີພີ່ນ້ອງເດີເນາະ ທາງຝັ່ງລາວ. ຢູ່ທາງຝັ່ງໄທນີ້ເອີ້ນຈິໂປມ ບາງຄົນກໍເອີ້ນຈິງຫຼີດວ່າຊັ້ນຊະເນາະ. ແຕ່ຈິງຫຼີດບ້ານເຮົາຊິເປັນໂຕດຳໆນັ້ນເນາະ ເປັນໂຕດຳໆທີ່ໄປຫາກ້ານເນາະ ຍາມກາງຄືນເນາະ. ສຽງດັງອີດໆໆ ແມ່ນແຫຼະເນາະ. ຖ້າວ່າບ່າວເຜິ້ງເອີ້ນຜິດເອີ້ນຖືກຫຼືຈັ່ງໃດກໍກາບຂໍໂທດຂໍອະໄພນຳຫຼາຍໆ. ທາງບ້ານເຈົ້າເອີ້ນ ເຕຍ ຫຍັງເກາະ? ອັນຈິຫຼໍ່ນະ ອາບຣິດ. ອາບຣິດ ຊື່ລຽກແບບວ່າຄືເວດມົນເລີຍນະພີ່ນ້ອງເນາະ ອາບຣິດຊີ້ນະ ແບບຄືຊື່ຕົວລະຄອນອັນໃດຕົວລະຄອນໜຶ່ງເນາະ. ໃນຫົວບ່າວເຜິ້ງແວບໆຢູ່ ແຕ່ກໍຄິດບໍ່ອອກພີ່ນ້ອງເນາະ ອາບຣິດລາວວ່າ. ເທ່ໆ ຊື່ນີ້ເນາະ. ແຕ່ທາງບ້ານອ້າຍນີ້ເອີ້ນຈິຫຼໍ່ເນາະ ເອີ້ນຈິຫຼໍ່ວ່າຊັ້ນຊະເນາະ. ໃຜນະ ຈະລາວບໍ່? ແມ່ນເນາະ. ເອົາໆ ເນາະ ສຽງໂຄກງຽບໄປແລ້ວ ຄືຊິໄດ້ໃກ້ເລີຍແຫຼະເນາະ. ມາບັດໃດກໍຊິຖ່າຍແຕ່ກິນເຂົ້າກິນນ້ຳໃຫ້ເບິ່ງ ກໍຊິບໍ່ຄັກບໍ່ແນ່ແລ້ວເດ້ພີ່ນ້ອງເນາະ. ມາຮອບໜ້າກໍແລ້ວກັນພີ່ນ້ອງເນາະ ຟັງເບິ່ງກາລະເວລາ ທາງເຄີຍຫຼ້າຊິໃຫ້ທາງນ້ອງຫົວພາເຮັດຫຍັງອີກນັ້ນ ກໍຕິດຕາມເບິ່ງນຳກັນພີ່ນ້ອງເນາະ. ຂຸດຈິຫຼໍ່ນີ້ອ້າຍຈອງເດີເນາະ. ໃຜຊິເອົາເຊືອກມາແກ່ເຈົ້າໄປກໍບໍ່ຕ້ອງໄປເດີເນາະ. ບອກອ້າຍກ່ອນໂລດ ອ້າຍຊິແລ່ນນຳກົ້ນໂລດເນາະ. ນີ້ແຫຼະເລາະແຖວຮິມເຊທີ່ທາງນ້ອງເພິ່ນພາໄປເອົານ້ຳແມ່ນບໍ່ນ້ອງ? ເຮົາຕ້ອງຂ້າມນ້ຳບໍ່? ຂ້າມ. ຂ້າມນ້ຳ. ຖ້າບໍ່ຢາກຂ້າມນ້ຳກະຂ້າມຫ້ວຍອີກ. ໄປຍ່າງຢູ່ເທິງຂ້າມຫ້ວຍ. ເອົາ ພີ່ນ້ອງເນາະ. ຄືນ້ອງໄປມື້ວານນີ້ຂ້າມຫ້ວຍ ບໍ່ໄດ້ຂ້າມເຊ. ອໍ ຂຸດເລາະເຊຂຶ້ນໄປແລ້ວກໍຂ້າມຫ້ວຍໄປຝັ່ງນັ້ນອີກ. ແມ່ນ. ແຕ່ຍັງບໍ່ໄດ້ທັນຂ້າມເຊໄປຝັ່ງນັ້ນບໍ່? ມັນຊິມີຫ້ວຍລົງມາຈັ່ງຊີ້ແມ່ນບໍ່? ແມ່ນ. ໂອ້ ເຂົ້າໃຈ ມອງພາບອອກແລ້ວພີ່ນ້ອງເນາະ. ອັນນີ້ສົມມຸດເຊຂຶ້ນໄປນີ້ເນາະ ອັນນີ້ກໍຫ້ວຍລົງມານີ້ ແຕ່ນ້ອງເພິ່ນຂ້າມຫ້ວຍ. ອັນບ້ານນີ້ ຮອດບ້ານດົງລົງໄປເນາະ ໃກ້ຊິຮອດບ້ານດົງ. ບ້ານດົງນ້ອຍ. ອໍ ບ້ານດົງນ້ອຍ. ໂອ້ ເພື່ອຊິຍ່າງກັບມາອີກ ໂອ້ ເມື່ອຍ. ບ້ານດົງນ້ອຍນີ້ ບ້ານອ້າຍບຸນເຮັງຫັ້ນແຫຼະພີ່ນ້ອງເນາະ ບ້ານເມຍອ້າຍບຸນເຮັງວ່າຊັ້ນຊະ. ຢາກໃຫ້ນ້ອງເພິ່ນພາໄປເບິ່ງນີ້ເນາະພີ່ນ້ອງເນາະ. ເອົ້າ ອ້າຍໄປບໍ່ໄປນັ້ນ ບັດນີ້ອ້າຍໄປ ອ້າຍຊິພາໃຫ້ເຈົ້າພາລອຍຂ້າມນ້ຳເນາະ ໄດ້ບໍ່? ໄດ້. ເນາະ ເຮືອກໍມີ ບໍ່ລອຍກໍຊ່າງເນາະ ອ້າຍຢ້ານນ້ຳເນາະ ຂີ່ເຮືອເນາະ. ໂດຍ. ໂອເຄພີ່ນ້ອງເນາະ ເອົ້າ ເວົ້ານົວຫົວມ່ວນຈັກເລັກຈັກນ້ອຍ ກັບພໍ້ໆ ຄລິບໜ້າເດີພີ່ນ້ອງເດີເນາະ. ທາງພໍ່ເຜິ້ງເຄີຍຫຼ້າ ແລະ ນ້ອງຫົວຂໍໂຕລ່ຳລາກ່ອນເນາະ. ສະບາຍດີ. ໂດຍເນາະ ເອົາໝາກລະເບີດມາເນາະ. ເອີຍ ຢ້ຽມເນາະ. ເອົ້າ ໄປພີ່ນ້ອງເນາະ ພໍ້ໆ ຄລິບໜ້າກໍແລ້ວກັນ. ຍັງບໍ່ແລ້ວຕິ ແກງໜໍ່ໄມ້ເນາະ ຢາກໃຫ້ນ້ອງຫົວນີ້ນະແກງ. ຫົວແກງບໍ່? ແມ່ເພິ່ນແກງແລ້ວ. ບໍ່ ໄປຊວມມັນກໍໄດ້ນະ. ເບມອມຈະມຸກຕີນະບັດ. ເອົາ ເອົາ ໃຫ້ທາງນ້ອງຫົວເພິ່ນໄປປ່ຽນມືແກງບັດນີ້ເນາະ. ຕຳແຈ່ວບັກພິກໃຫ້ເບິ່ງແດ່. ຕຳຫຍັງ? ຕຳເຂົ້າເບືອແລ້ວ. ແມ່ຕຳແລ້ວເດ້. ຮຽບຮ້ອຍຊັ້ນນະ ໃສ່ຫຼາຍແທ້ ຊິບໍ່ເປັນມົກຊັ້ນບໍ່ເນາະ. ເອົ້າ ພີ່ນ້ອງເນາະ ເອົ້າ ມາແລ້ວພຸ້ນ ມາແລ້ວ ນ້ອງຫົວ ນ້ອງຫົວ ມາແລ້ວ ນ້ອງຫົວ. ເຮັດ ຈຸດຕະເບິນແມ່ ເປັດນີ້ ເປັນສັດເນາະ. ເປັດນີ້ບ້ານເຈົ້າເອີ້ນຫຍັງນ້ອງ? ອາເຕຍ. ໄກ່ເດ້ລຸງ ກິນນີ້ນ້ອງເພິ່ນວ່າຫຍັງເກາະ? ຫູຍ ອາເບຍ ອາເບຍ ກິໂລ ອາເບຍ ອາເບຍບໍ່? ນ້ອງຫົວ ຖາມອີກແດ່ບາດໜຶ່ງນ້ອງ ເປັດເພິ່ນເອີ້ນຫຍັງເກາະ? ອາເຕຍ. ອາເຕຍ ໄກ່. ດຣວຍ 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 ດຣວຍເດີພີ່ນ້ອງເດີເນາະ. ດຣວຍ ຕົ້ມດຣວຍເດ້. ດຣວຍ. ເປັດນີ້ຫຍັງເກາະກິນ ຂ້ອຍລືມອີກແລ້ວ ບໍ່ຈື່ຊ້ຳນະນີ້ກໍໄດ້. ອາເບຍ ແມ່ນບໍ່ເນາະ? ແມ່ນຫຍັງ? ເປັດ. ອາເຕຍ. ອາເຕຍ ອາເຕຍ ເປັດເນາະ ດຣວຍ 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 ດຣວຍໄກ່ ເຕຍ ເປັດ ດຣວຍໄກ່. ຄຽດນຳ. ເອົ້າ ພີ່ນ້ອງ ຄຽດ ເຮັງຄຽດເຂົ້າກວ່າເກົ່າອີກບາດນີ້ວະ. ເອົ້າ ພີ່ນ້ອງເນາະ ເວົ້ານົວຫົວມ່ວນເນາະ ພໍ້ໆ ຄລິບໜ້າ ຂອບອົກຂອບໃຈເນາະ ຂອບບຸນຂອບຄຸນເບິດທຸກທ່ານທີ່ເຂົ້າມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼ້າ. ພໍ້ໆ ຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີເຈົ້າ ຢູ່ດີມີແຮງເບິດສູ່ຜູ້ສູ່ຄົນ.